ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນຄືເກົ່າເດີ ພີ່ນ້ອງເອີຍ. ທັກທາຍສະບາຍດີຕອນເດິກໆດື່ນໆເນາະ ພີ່ນ້ອງເນາະ. ຕອນນີ້ກະບ່າວຕຽງມາຢູ່ບ້ານຢູ່ຊ່ອງແລ້ວຮຽບຮ້ອຍ ມາແຕ່ຖ່າຍຄລິບຖ່າຍທຳ ມາແຕ່ຊ່ວຍເຫຼືອພີ່ຊ່ວຍເຫຼືອນ້ອງຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ຕອນນີ້ກໍຢູ່ເຮືອນຢູ່ຊານເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ເອົາ ມື້ນີ້ເຮົາກໍຊິມາເວົ້າເລື່ອງນ້ອງແປ້ງຕໍ່ເນາະ. ພໍດີທາງບ່າວຕຽງກໍເຫັນໃນເພຈ ເຂົາລົງກໍຫຼາຍໆ ແລ້ວກໍ FC ກໍສົ່ງຖາມມາຫຼາຍວ່າ ບ່າວຕຽງ ສະຫຼຸບນ້ອງແປ້ງນີ້ເປັນແນວໃດເນາະ ພີ່ນ້ອງເນາະ. ຂ່າວໆນີ້ເປັນແນວໃດແດ່. ພໍດີເພິ່ນກໍເຫັນໃນເພຈເນາະ ທາງຊໍນ້ຳເອົາລົງວ່ານ້ອງເພິ່ນເປັນແນວນັ້ນແນວນີ້ເນາະ ແລ້ວກໍຫຼາຍຄົນກໍເອົາໄປເວົ້າຕໍ່ກັນແຜ່ກະຈາຍ ພີ່ນ້ອງເອີຍ. ກໍວ່ານ້ອງແປ້ງ ແລ້ວກະເອື້ອຍນ້ອງແປ້ງນີ້ໄປໂກງເງິນໂກງຄຳ ເອົາເງິນໄປຊື້ແບບສ່ວນໂຕ ໂດຍທີ່ບໍ່ໄດ້ເອົາໄປໃຊ້ແບບຕາມຈຸດປະສົງຂອງຜູ້ໃຫຍ່ເພິ່ນບໍລິຈາກມາ ແລ້ວບໍ່ໄດ້ເອົາໄປເຮັດເຮືອນເຮັດຊານ ປະມານນີ້ເນາະ. ແລ້ວວັນນີ້ບ່າວຕຽງກະຊິມາຕອບເນາະ ພີ່ນ້ອງເນາະ. ກ່ອນອື່ນບ່າວຕຽງກະເລົ່າໃຫ້ຟັງຄ່າວໆກ່ອນເນາະ ວ່ານ້ອງແປ້ງເພິ່ນນີ້ກະຄືພີ່ນ້ອງໄດ້ຮູ້ຫັ້ນແຫຼະວ່າຖືກລຸມຕີ ແກ້ງ 38K ນະລຸມຕີ ພີ່ນ້ອງເອີຍ ລຸມຕີນ້ອງເພິ່ນແຫຼະ. ຕອນນີ້ກະມີຜູ້ໃຈບຸນຍື່ນມືເຂົ້າໄປຊ່ວຍ ກະຄືແລກໆກະອ້າຍບຸນທະວີ ແລ້ວກະທັງບ່າວຕຽງ ບ່າວໂຈ້ ແລ້ວກະອີກໃຜຫຼາຍໆຄົນເນາະ ບໍ່ວ່າຊິເປັນຊໍນ້ຳ ແລ້ວກະເຈ້ນຸກ ແລ້ວກະໃຜອີກຫຼາຍໆຄົນເນາະ ທີ່ບ່າວຕຽງລືມຊື່ ທີ່ໄດ້ເຂົ້າໄປຊ່ອຍປຶບ ຕອນແລກໆກະສົງສານນ້ອງເພິ່ນ ໃຜກະສົງສານເບິດທຸກຄູ່ທຸກຄົນຫັ້ນແຫຼະ ພີ່ນ້ອງເອີຍ. ພໍທີ່ພັກຫຼັງມາບາດນີ້ກະ ພໍມີຄົນມາເວົ້າແບບນີ້ກະ ທາງ FC ກະບາງຄົນກະບໍ່ມັກແດ່ ບາງຄົນກະວ່າເສຍເວລາແດ່ ເສຍເວລາເຮັດຂ່າວແບບນີ້ ອີ່ຫຍັງປະມານນີ້ນະ ພີ່ນ້ອງເອີຍ. ບ່າວຕຽງກະຈັກຊິວ່າແນວໃດເນາະ ຄືຢາກບອກພີ່ຢາກບອກນ້ອງວ່າ ໃນການຊ່ວຍເຫຼືອນີ້ກະເຮົາໄປຊ່ອຍເພິ່ນ ເຮົາສະເໜີໄປຊ່ອຍເພິ່ນເອງເນາະ ເຮົາເຕັມໃຈໄປຊ່ອຍເພິ່ນ ເພິ່ນບໍ່ໄດ້ບັງຄັບເຮົາໄປຊ່ອຍເນາະ. ເພາະສະນັ້ນຊິເກີດຫຍັງຂຶ້ນ ເຮົາກໍຕ້ອງຮັບໃຫ້ໄດ້ ຄືກັນກັບເຮົາທຳບຸນ ພີ່ນ້ອງເອີຍ ເຮົາໃສ່ບາດໃຫ້ພະ ແລ້ວເຮົາຮູ້ວ່າພະບໍ່ດີ ສົມມຸດນະ ນູ້ນນີ້ນັ້ນ ເຮົາກໍຊິເຮັດແນວໃດໄດ້ ກໍໄດ້ແຕ່ວ່າທຳບຸນໄປແລ້ວ ເພິ່ນຊິເຮັດແນວໃດກໍເລື່ອງຂອງເພິ່ນເນາະ ປະມານນັ້ນ. ອັນນີ້ກໍຄືກັນ ພີ່ນ້ອງເອີຍ ບ່າວຕຽງກະບໍ່ຢາກໃຫ້ພີ່ນ້ອງຍຶດຕິດຫຼາຍວ່າ ມັນຕ້ອງເອົາໄປເຮັດແບບນັ້ນແບບນີ້ເນາະ. ສຳລັບສ່ວນຕົວບ່າວຕຽງຫັ້ນນະ ບ່າວຕຽງກໍໄດ້ຊ່ອຍນ້ອງເພິ່ນໄປຄືກັນ ແຕ່ກໍບໍ່ໄດ້ຫຼວງບໍ່ໄດ້ຫຼາຍ ແຕ່ວ່າຊ່ອຍ ພີ່ນ້ອງເອີຍເນາະ. ແຕ່ວ່າບັດນີ້ ຕົວເລື່ອງເງິນເພິ່ນຈະເອົາໄປເຮັດຫຍັງນະ ເຮົາບໍ່ຮູ້ ແຕ່ວ່າບ່າວຕຽງໄດ້ໄປເຮັດຄລິບ ອັດຄລິບໃຫ້ນ້ອງເພິ່ນຊີ້ແຈງແລ້ວວ່າ ເງິນເອົາໄປຮັກສານ້ອງ ແລ້ວກໍໃຊ້ຈ່າຍໃນຄອບຄົວນູ້ນນີ້ນັ້ນ ເພິ່ນກໍຂຽນລິດມາໃຫ້ຢູ່ເນາະ ພີ່ນ້ອງເອີຍ. ໃບເສັດອີ່ຫຍັງກໍຢູ່ນຳເພິ່ນເບິດ ແລ້ວກະວົງເງິນກໍເອົາອອກເທົ່ານີ້ ກໍຍັງເຫຼືອເທົ່ານີ້. ສິ່ງທີ່ນ້ອງເພິ່ນຊີ້ແຈງຫັ້ນ ກໍບໍ່ໄດ້ແມ່ນເອົາອອກວ່າ 20 ລ້ານຕາມທີ່ເປັນຂ່າວ ເອົາອອກທັງເບິດຄືວ່າ 5 ລ້ານ ປະມານນີ້ແຫຼະເນາະ ພີ່ນ້ອງເນາະ. ເງິນໃນບັນຊີຫັ້ນ ແລ້ວກໍໄປຮັກສານ້ອງນະ 8 ລ້ານ ພີ່ນ້ອງເອີຍ. ໂຕບັນຊີ ສະຫຼຸບບັນຊີເງິນສົດນະ ທາງເຈົ້າໜ້າທີ່ເພິ່ນເອົາໄປເຮັດປະກອບໃນສຳນວນຄະດີ ຄືວ່າປະມານນັ້ນ ຕາມເອື້ອຍເພິ່ນບອກເນາະ ພີ່ນ້ອງເນາະ ມື້ນັ້ນເນາະ. ແລ້ວກະສ່ວນທີ່ວ່ານ້ອງແປ້ງນີ້ເປັນຕາມທີ່ເຂົາເວົ້າບໍ່ ຫຼືວ່າເອື້ອຍເປັນຄົນທີ່ບໍ່ດີບໍ່ ຫຼືວ່າຈັ່ງໃດນີ້ ບ່າວຕຽງກໍບໍ່ສາມາດຕອບໃຫ້ໄດ້ເນາະ ພີ່ນ້ອງເອີຍ. ເພາະວ່າເຮົາກໍບໍ່ຮູ້ເດ້ ແຕ່ວ່າຈະໃຫ້ຮູ້ເລິກໆ ເບື້ອງເລິກເບື້ອງຫຼັງອີ່ຫຼີອີ່ຫຼໍນະ ມັນກະເປັນໄປບໍ່ໄດ້ດອກເນາະ. ເຊື່ອບ່າວຕຽງໂລດວ່າ ຊິໄປຢູ່ໃນໃຈຄົນນີ້ ມັນຕ້ອງໃຊ້ເວລາຄຸກຄີຢູ່ດົນນະ ແລະ ເຮົາຊິຕັດສິນນ້ອງເພິ່ນວ່າເປັນຄົນບໍ່ດີ ຕາມທີ່ເປັນໃນຂ່າວນະ ເຮົາກໍຍັງບໍ່ທັນໄດ້ວ່າ ເພາະວ່າມັນຍັງພິສູດບໍ່ໄດ້. ໃນສົມມຸດ ບັນຊີເພິ່ນຊີ້ແຈງມາ ເພິ່ນກໍຊີ້ແຈງໄດ້ວ່າເພິ່ນໂກງເງິນແບບໃດ ເພິ່ນກໍບໍ່ໄດ້ໂກງ ເພິ່ນຊີ້ແຈງໄດ້ນະພີ່ນ້ອງ. ແລ້ວເຮົາກໍຈັກຊິວ່າແນວໃດບາດນີ້ເນາະ. ມີແຕ່ວ່າເບິ່ງກັນໄປເລື້ອຍໆ ແຕ່ທາງບ່າວຕຽງກໍອີ່ຕົນນ້ອງເພິ່ນກໍຢາກຊ່ອຍ ແຕ່ຈັກຊິຊ່ອຍໄດ້ສ່ຳໃດພີ່ນ້ອງເນາະ. ກໍຟັງໄປນີ້ແຫຼະ ເພາະວ່າບ່າວຕຽງກໍເຫັນແລ້ວກໍອີ່ຕົນ ກໍຄືພີ່ນ້ອງເຫັນນັ້ນແຫຼະ. ແລ້ວພໍມາມີຂ່າວ ບັດນີ້ກໍສຽງແຕກໂຄລໂຄຄາວວ່າ ນ້ອງເພິ່ນເປັນຄົນບໍ່ດີແນວນັ້ນແນວນີ້ ທັງໆທີ່ເຮົາກໍຍັງພິສູດບໍ່ໄດ້ວ່ານ້ອງເພິ່ນເປັນຄົນແບບໃດ ເປັນຄົນບໍ່ດີບໍ່ ຫຼືຈັ່ງໃດນະ ເຮົາກໍບໍ່ສາມາດຕອບໄດ້ເດ້ພີ່ນ້ອງເອີຍ. ຕອນທີ່ເຮົາໄປຫາເພິ່ນນະກໍຍັງດີໆ ເພິ່ນກໍປົກກະຕິທຸກຢ່າງ ແຕ່ຊິບອກວ່ານ້ອງເພິ່ນເກເລກໍບໍ່ໄດ້ເນາະ. ແລ້ວບັດນີ້ກໍບາງຄົນທີ່ວ່ານ້ອງເພິ່ນບໍ່ດີເກເລໂນ່ນນີ້ນັ້ນ ກໍຍັງບໍ່ມີຫຼັກຖານມາຢືນຢັນວ່ານ້ອງເພິ່ນເກເລແບບໃດ. ອັນນັ້ນນະ ກໍໄດ້ແຕ່ເວົ້າລອຍໆຫັ້ນແຫຼະ ເຮົາກໍຈັກຊິວ່າເນາະພີ່ນ້ອງເອີຍ. ມີແຕ່ວ່າຝາກພີ່ຝາກນ້ອງໄປຕິດຕາມເບິ່ງນຳກັນຫັ້ນແຫຼະ ເພາະວ່າທັງເບິດທັງມວນນີ້ກະ ເຮົາກໍຢາກຊ່ອຍດ້ວຍໃຈ ເຮົາກໍບໍ່ໄດ້ຫວັງຜົນຫຍັງຕອບແທນເນາະ. ແຕ່ວ່າກໍຕ້ອງຂໍຂອບອົກຂອບໃຈເບິດສູ່ຄູ່ສູ່ຄົນ ລວມໄປເຖິງທັງຊໍນ້ຳ ແລ້ວກະທັງເຈ້ນົກ ທັງເບົາໄອວີ ທັງເບົາໂຈ້ ແລ້ວກະອີກຫຼາຍໆຄົນ ທີ່ຍັງບໍ່ໄດ້ເອີ່ຍຊື່ເນາະ. ແຕ່ວ່າໃນ ນະ ຕອນນີ້ນີ້ ເຮົາກະກຳລັງຊ່ອຍນ້ອງເພິ່ນຊິປຸກເຮືອນປຸກຊານ ແຕ່ວ່າມັນກະຍັງອີກຫຼາຍຢ່າງຫຼາຍແນວ ພີ່ນ້ອງເອີຍເນາະ ຍັງຂາດອຸປະກອນຫຼາຍຢ່າງຫຼາຍແນວ. ຕອນນີ້ເງິນ ທີ່ຈິງກະເງິນນ້ອງເພິ່ນອາດຈະບໍ່ໄດ້ຫຼາຍປານໃດ ຕາມທີ່ບ່າວຕຽງໄດ້ສຳຜັດນະ ສຳຜັດກະບໍ່ແມ່ນວ່າເຫັນເງິນເຫັນຄຳ ແຕ່ວ່າສຳຜັດໃນທີ່ນີ້ກໍຄືເຫັນຜູ້ນັ້ນໂພສໄປມອບເງິນ ຜູ້ນີ້ໂພສໄປມອບເງິນ ແລ້ວກໍມາໄລ່ບວກລົບຄູນຫານເບິ່ງ ແລ້ວກໍກັບເພິ່ນເອົາສະເຕດເມັນມາດຶງມາເບິ່ງ ມັນກະບໍ່ຮູ້ວ່າລວມໆນີ້ ສະເພາະແຕ່ບໍ່ລວມເງິນຊໍນ້ຳນີ້ ປະມານສັກ ໄດ້ບໍ່ 20 ປາຍລ້ານເນາະ. ສົມມຸດວ່າ 20 ປາຍຫັ້ນນະ 20 ປາຍໜ້າຈະບໍ່ເກີນ 30 ລ້ານ ປະມານນີ້ ທີ່ບ່າວຕຽງໄລ່ເຫັນຫັ້ນນະ. ແຕ່ວ່າບ່າວຕຽງກໍບໍ່ຮູ້ວ່ານ້ອງເພິ່ນນີ້ເອົາໄປໃຊ້ຈ່າຍແບບໃດແດ່ເນາະ ແຕ່ວ່າເພິ່ນກໍບອກຢູ່ວ່າໃຊ້ຈ່າຍນີ້ນີ້ ຄ່າແພດຄ່າໝໍ ເພິ່ນກໍເອົາໃບເສັດໃບຫຍັງໄດ້ໄວ້ຢູ່ ພີ່ນ້ອງເອີຍເນາະ. ແຕ່ວ່າຂ່າວນີ້ກໍບ່າວຕຽງກໍບໍ່ເຂົ້າໃຈຄືກັນວ່າມັນເປັນແນວໃດເນາະ ພີ່ນ້ອງເນາະ. ຄືຊໍນ້ຳເອງນີ້ກໍ ບ່າວຕຽງກໍຕ້ອງຂອບອົກຂອບໃຈ ຊ່ອຍເງິນມາເນາະ ສົມທົບໄດ້ 20 ລ້ານ ແລ້ວກະໂທລະສັບໜຶ່ງໜ່ວຍ. ແຕ່ວ່າຈຸດຕິດໂຕທີ່ຊໍນ້ຳເວົ້າຫັ້ນ ວ່ານ້ອງເພິ່ນເກເລ ນ້ອງເພິ່ນບໍ່ຢາກຮ່ຳບໍ່ຢາກຮຽນ ແລ້ວກະນ້ອງເພິ່ນເປັນຄົນບໍ່ດີຫັ້ນນະ ເວົ້າງ່າຍຊະເນາະ. ແລ້ວກະເອື້ອຍເພິ່ນນີ້ເອົາເງິນເອົາຄຳໄປໃຊ້ສ່ວນໂຕເນາະ ໂດຍທີ່ບໍ່ຕົງວັດຖຸປະສົງຜູ້ໃຫຍ່ເພິ່ນເອົາໃຫ້ ຢາກໃຫ້ມັນເປັນນະ. ອັນນີ້ບ່າວຕຽງກໍບໍ່ຮູ້ວ່າທາງຊໍນ້ຳເພິ່ນເອົາຂໍ້ມູນມາແຕ່ໃສເນາະ ບ່າວຕຽງກໍບໍ່ຮູ້. ແຕ່ວ່າຖ້າເພິ່ນເວົ້າແລ້ວກະ ເພິ່ນກໍຄືຊິມີຄວາມຮັບຜິດຊອບໃນການເວົ້າຂອງເພິ່ນເອງຫັ້ນແຫຼະ. ເພິ່ນກໍຕ້ອງ ໜ້າຈະມີຂໍ້ມູນແຫຼະ ຈັ່ງເອົາມາ. ແຕ່ວ່າເຮົາກະ ຄືມັນບໍ່ມີຫຼັກຖານນະ ຈັກເຮົາຊິເຮັດແນວໃດ. ສົມມຸດວ່າ ຄືວ່ານ້ອງເພິ່ນໄປກິນທ່ອມ ເຫັນນ້ອງເພິ່ນນັ່ງກິນຢູ່ກໍວ່າໄປອີກຢ່າງ, ແຕ່ວ່າອັນນີ້ເຮົາບໍ່ເຫັນ. ຄືນ້ອງເພິ່ນໄປກະເລເກນັງ ເຮົາກໍບໍ່ເຫັນຕອນໄປແວ່ນໄປຊິງຫັ້ນນະ. ບ່າວຕຽງໄປກາງຄືນກໍເຫັນຢູ່ໃນກັບພໍ່ ໄປກາງເວັນກໍເຫັນຢູ່ກັບພໍ່ນະ. ແຕ່ວ່າເຮົາກໍຊິເວົ້າຕັດສິນວ່ານ້ອງເພິ່ນຊົ່ວກໍຍັງບໍ່ໄດ້ນະ. ແລະເຮົາບໍ່ໄດ້ເວົ້າວ່ານ້ອງເພິ່ນດີ ແລະກໍບໍ່ໄດ້ເວົ້າວ່ານ້ອງເພິ່ນຊົ່ວ. ໃນ ນະ ຕອນນີ້ກໍຄືຍັງວາງໂຕໄວ້ກາງໆເນາະ ເພາະວ່າບ່າວຕຽງກໍຍັງບໍ່ເຫັນເດ້ ກໍຍັງບໍ່ກ້າເວົ້າ ກໍມາບອກພໍ່ແມ່ພີ່ນ້ອງ FC ໄດ້ປະມານນີ້ແຫຼະ. ແຕ່ວ່າ ທັງເບິດທັງມວນ ບ່າວຕຽງຊິສົມທົບເນາະ ອຸປະກອນເຮັດເຮືອນເຮັດຊານໃຫ້ລາວ ແຕ່ບໍ່ຮູ້ວ່າຊິໄດ້ສ່ຳໃດ ພີ່ນ້ອງເອີຍ ຕາມກຳລັງ ຕາມທີ່ເຮົາເຮັດໃຫ້ເພິ່ນໄດ້ນະ ພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ FC ເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະກໍຮັກແພງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສຳລັບເຄສນ້ອງນ້ຳ ບ່າວຕຽງກໍອະທິບາຍໄດ້ປະມານນີ້. ບ່າວຕຽງກໍຈັກຊິເວົ້າໄດ້ແນວໃດ ເພາະວ່າມັນຍັງບໍ່ຊັດເຈນ ຄືແບບວ່າ ອັນບ່າວໄຊ ຜົວນ້ອງຕຸກທີ່ວ່າເອົາກຳປັ້ນຊັດກຳແພງໃສ່ບ່າວຕຽງ ຢາກຕີບ່າວຕຽງ ອັນນັ້ນມັນຊັດເຈນ ຫຼັກຖານຊັດເຈນ ເຮົາຮູ້ແລ້ວວ່າເປັນຄົນແບບໃດ ເປັນຄົນບໍ່ດີ ບ່າວຕຽງກ້າເວົ້າໄດ້ເຕັມປາກ. ແຕ່ວ່ານີ້ນ້ອງເພິ່ນ ເຮົາກໍຫາກໍໄປເຈີນ້ອງເພິ່ນໃໝ່ໆເນາະ ເຮົາກໍບໍ່ກ້າຟັນທົງ ບໍ່ກ້າເວົ້າວ່ານ້ອງເພິ່ນເປັນຄົນແບບໃດນະ ພີ່ນ້ອງເນາະ. ກໍປະມານນັ້ນແຫຼະ ພີ່ນ້ອງເອີຍ ຢາກໃຫ້ພີ່ໃຫ້ນ້ອງເຂົ້າໃຈນຳກັນ. ຖ້າມີແນວໃດເພີ່ມຕື່ມ ບ່າວຕຽງກໍຊິມາອັດຄລິບບອກພີ່ບອກນ້ອງຕໍ່ໄປເນາະ ພີ່ນ້ອງເນາະ. ສຳລັບມື້ນີ້ກໍບ່າວຕຽງຂໍຕົວໄປຫຼັບໄປນອນກ່ອນ ໄປພັກໄປຜ່ອນເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂອບມຸກຂອບໃຈ ໃຫ້ຢູ່ດີມີແຮງ. ສະບາຍດີເດີ ພີ່ນ້ອງເອີຍ ບາຍບາຍ.